ມື້ນີ້ມີກິດຈະກຳ M6 ເຂົ້າມາໃໝ່ ແຕ່ວ່າສະກິນໂຕແລເຮົາມີແຕ່ຮອບກ່ອນແລ້ວ. ຮອບນີ້ເຮົາເລີຍມາຊື້ແພັກ 699 ເອົາສະກິນໃໝ່. ບໍ່ຮູ້ວ່າສອງແພັກນີ້ມັນແຕກຕ່າງກັນແນວໃດ ກໍເລີຍຊື້ໂຕແພງສຸດໄວ້ກ່ອນ. ບໍ່ຄ່ອຍມີຄວາມຮູ້ປານໃດກັບເລື່ອງກິດຈະກຳໂຕນີ້ ມີໃຫ້ສຸ່ມເຮົາກໍສຸ່ມໆໄປ. ສະກິນກໍຖືວ່າເທ່ພໍສົມຄວນຢູ່. ທີ່ຈິງເຕີມເພັດມາ 4000 ເພັດ ຄິດວ່າມັນຊິໃຊ້ເພັດຫຼາຍ ແຕ່ມັນໃຊ້ໄປໜ້ອຍກວ່າທີ່ຄິດ. ເຮົາໄປໃຊ້ 500 ເພັດກັບກິດຈະກຳໂຕ 11/11 ເອົາຕົວຫ້າຕົວຫັ້ນແລ້ວ ເພັດເຫຼືອ 3000 ປາຍ ກໍເລີຍມາຊື້ໂຕນີ້ຕໍ່. ຕົວຟຣີໂຕ 11/11 ເຮົາກໍຍັງບໍ່ໄດ້ປານໃດ ໜ້າຈະໄດ້ຫຼັງວັນທີ 20 ຫຼືອາດຈະບໍ່ໄດ້ເລີຍກໍເປັນໄດ້. ໄດ້ແຕ່ຕົວຟຣີຫ້າຕົວຫັ້ນເອົາມາສຸ່ມຫຼິ້ນ. ສ່ວນຕູ້ໂຕສຸ່ມໂຕນີ້ເຮົາກໍມີເບິດລະສອງໂຕ ທີ່ມັນແລໆ ຂາດແຕ່ສອງໂຕ ໂຕກາກໆ ເຮົາກໍເລີຍສຸ່ມເອົາຫຼິ້ນເລີຍ ມັນບໍ່ມີຫຍັງເຮັດຄລິບນີ້. ຈັກໜ້ອຍຄົນເບິ່ງຊິເບື່ອ ກໍເລີຍວ່າສຸ່ມໄປຫຼິ້ນ. ກິດຈະກຳໂຕນີ້ສຸ່ມໄປຈົນຕິດທັອບສອງ ດຽວຈັກໜ້ອຍກໍມີຄົນມາແຊງ. ໃຊ້ເພັດບໍ່ຫຼາຍສຳລັບສອງໂຕທີ່ເຫຼືອ. ກິດຈະກຳນີ້ລວມໆກໍເບິດພັນກວ່າເພັດ ພໍດີໄດ້ທຸກສະກິນທີ່ມັນເຂົ້າມາເລີຍ ແຕ່ບໍ່ລວມສະກິນໂຕທີ່ມັນແລສອງໂຕທີ່ໄດ້ມາຈາກຮອບແລ້ວນີ້. ອັນນີ້ຊື້ເອົາສະກິນກາກໆ ກັບຊື້ເອົາສະກິນໃໝ່ມາຊື່ໆ ເລີຍວ່າເບິດພັນກວ່າເພັດ ກໍຖືວ່າປະຢັດຫຼາຍຢູ່ຄລິບນີ້. ໃກ້ຮອດມື້ກິດຈະກຳໂຕ 11/11 ເບິດ ເຮົາວ່າຈະມາເຮັດຄລິບສຸ່ມຊ້ຳ ຖ້າເບິ່ງໂຕຈິງບາງເທື່ອອາດຈະບໍ່ວ່າງ ເພາະວ່າຊ່ວງນີ້ວຽກຫຼາຍໜ້ອຍໜຶ່ງ ບໍ່ຄ່ອຍໄດ້ວ່າງອັດຄລິບ. ກິດຈະກຳ 11/11 ໂຕນີ້ກໍຂາດຢູ່ປະມານສອງສາມໂຕ ເພາະວ່າແຕ້ມຕອນນີ້ເຮົາມີແຕ້ມປະມານ 1700 ແລກໄດ້ສອງໂຕແລ້ວ ຂາດອີກສາມໂຕ. ເບິ່ງໂຕຈິງ ຖ້າວ່າງກໍຊິມາເຮັດຄລິບໃຫ້ເບິ່ງ ຖ້າບໍ່ວ່າງກໍຊິບໍ່ໄດ້ເຮັດ ແຕ່ກໍຈະມີສະກິນມາໂຊຄືເກົ່າ. ຕອນແລກຄິດວ່າກິດຈະກຳ M6 ມັນເຂົ້າມາ ຄິດວ່າມັນຊິມີໂຕໃໝ່ມາຫຼາຍ ແລ້ວກໍຄິດວ່າຊິໄດ້ໃຊ້ເພັດຈຳນວນຫຼາຍ ແຕ່ທີ່ຈິງແລ້ວໃຊ້ເພັດພັນກວ່າເພັດ ກໍຖືວ່າປະຢັດຢູ່ ດີແລ້ວທີ່ມັນປະຢັດ ເພາະວ່າເຈີກິດຈະກຳກິນເພັດໜັກໆມາສອງສາມເດືອນແລ້ວ ຖືວ່າສາຍເຕີມກໍໄດ້ພັກຢູ່. ພັກກໍພັກໄດ້ບໍ່ດົນ ກິດຈະກຳມາເລື້ອຍໆ. ເກມພວກແນວນີ້ສ່ວນຫຼາຍມັນຈະມີມາທຸກເດືອນ ຄັນມັນບໍ່ມີກິດຈະກຳມາ GM ກໍຂາດລາຍໄດ້ເນາະ. ຊ່ວງນີ້ເງິນບາດລົງ ລາຄາເພັດພັດບໍ່ລົງເນາະ. ເຕີມຜ່ານຄູດ້າຊັອບນີ້ຢາກຈຸກໆໜ້ອຍໜຶ່ງກັບເຕີມຜ່ານໂຕເກມ ຕາມທີ່ຫຼາຍຄົນຮູ້ແຫຼະ ສ່ວນຫຼາຍເຮົາເຕີມຜ່ານແຕ່ໂຕເກມກັບຄູດ້າຊັອບ ບໍ່ຄ່ອຍໄປໄວ້ໃຈເຕີມຮ້ານຄ້າ. ສຳລັບພໍ່ຄ້າແມ່ຄ້າຫຼາຍຄົນບໍ່ຕ້ອງແຊັດມາເນາະ ແຊັດມາເຮົາກໍບໍ່ເຕີມ. ເຫັນຫຼາຍໆຄົນແຊັດມາເຕີມນຳນ້ອງບໍ່ ເຕີມນຳຜູ້ນັ້ນບໍ່ ນຳຜູ້ນີ້ບໍ່. ຄລິບນີ້ເຮົາຂໍເວົ້າເປັນຄັ້ງສຸດທ້າຍວ່າເຮົາບໍ່ເຕີມ. ເວົ້າງ່າຍໆ ເຮົາໄວ້ໃຈແຕ່ໂຕເອງວ່າຊັ້ນຊະ. ແລະ ປັດຈຸບັນຍັງມີນ້ອງໆຫຼາຍຄົນແຊັດມາຂໍເຂົ້າແຄນ ຕອນນີ້ແຄນມັນເຕັມໄປດົນແລ້ວ. ເວົ້າເລື່ອງແຄນເຕັມນີ້ມາສອງສາມຄລິບແລ້ວ ແຕ່ມັນບໍ່ມີໃຜສົນໃຈ ຄົນຍັງແຊັດມາຫຼາຍຢູ່. ແຄນເຕັມແຕ່ດົນ ຈົນໄດ້ຈັດກິດຈະກຳແຈກບັດແສງດາວໃຫ້ລູກແຄນລຽບຮ້ອຍ. ເຮົາໄລຟ໌ສົດລົງທາງເພຈ ບັນທຶກໄວ້ຢູ່ ມີເວລາວ່າງຈະຕັດລົງຕິກຕັອກນຳ. ຊ່ວງນີ້ຫາເວລາວ່າງຍາກໜ້ອຍໜຶ່ງ ຄາວຽກຫຼາຍ ເກມກໍແທບຈະບໍ່ໄດ້ຫຼິ້ນ. ປັດຈຸບັນທັງສາມ ID ຍັງຢູ່ເທບປະມານ 10-20 ດາວຢູ່ ທັງບໍ່ມີເວລາ ທັງມີຫຼາຍ ID ກໍເລີຍຫຼິ້ນນຳບໍ່ທັນ. ສຳລັບຄລິບນີ້ບໍ່ມີຫຍັງຫຼາຍ ມາສຸ່ມຫຼິ້ນໆໃຫ້ເບິ່ງຊື່ໆ. ຄລິບຕໍ່ໄປຖ້າບັດຟຣີມັນໄດ້ ອາດຈະມາເຮັດຄລິບໃຫ້ເບິ່ງ. ໄດ້ຍິນເຂົາເຈົ້າວ່າວັນທີ 19 ວັນທີ 20 ອາດຈະໄດ້ບັດຟຣີທີ່ເຮົາເຕີມໄປແລ້ວມັນບໍ່ມາຫັ້ນ.